ພີ່ນ້ອງເອີຍ ຊິໄດ້ປະກອບແລ້ວເດີບາດນີ້ ທາກາວຊະກ່ອນ. ທາກາວ ກາວກັນອັນນັ້ນວະ ກັນຊຶມ ກັນ ກັນຊຶມ. ປະກອບຮຽບຮ້ອຍແລ້ວ. ເຫຼັກອີ່ຫຼີ. ມື້ນີ້ພາກັນແຍກຊິ້ນສ່ວນອາໄຫຼ່ຂອງໄດ ເນື່ອງຈາກວ່າໄດນັອກທຸກຄົນ ໄດນ້ຳບໍ່ໄດ້ ກໍເລີຍໃຫ້ບ່າວນົງມາຊ່ອຍເນາະ. ເບິ່ງຂ້າງນີ້ ສະບາຍດີເດີພໍ່ແມ່ພີ່ນ້ອງ. ໂດຍ ສະບາຍດີຕອນເຊົ້າພີ່ນ້ອງເອີຍ. ສະບາຍດີຕອນເຊົ້າ. ເຊົ້າອີ່ຫຼີເນາະເດ້ນີ້. ໜ້າເຮົາກໍສວຍ. ທາງນີ້ຍັງບໍ່ທັນລ້າງໜ້າຊ້ຳ ລຸຍເລີຍ. ວ່າຢ້ານໄປທາງອື່ນເນາະ. ໂດຍ ເຮັດແຕ່ຊອກ. ບ່າວນົງວ່າເຕີດ ຢ້ານບີຕົວນີ້ແຕກວ່າຊັ້ນ. ນີ້ ນ້ຳມັນພັດຂຶ້ນມານີ້ເນາະ. ປາດໂທ້ ນ້ຳບາດານນີ້ ກັດເນາະ. ໃຜວ່າມັນດີເດີ ເຄີຍໄດ້ກິນນະ. ນີ້ ກິນມັນຮູ້ສຶກຄືແບບ ມັນແບບມັນເນົ່ານີ້ບໍ່ ຫຼືວ່າມີແນວຕາຍບໍ່? ກິນແຮງຢູ່ເດ້. ກິນນ້ຳຢານີ້ບໍ່? ບໍ່ ກິນເສດອັນນີ້. ມີ ມັນລັອກເລີຍບໍ່ ຫຼືວ່າມີຕົວຈັບອີກ? ເບິ່ງເດີພີ່ນ້ອງເອີຍ ເຮັດວຽກຊ່ອຍກັນກ່ອນ. ເອົາ ຮັບຊົມ ແລ້ວກະມີຄຳໂຄສະນາເດີພີ່ນ້ອງເດີ. ສະຫວັດດີໝົດທຸກຄົນ. ມັນມີພໍຊື້ກະແປງເອົາທຸກຄົນເດ້. ຄັນຊື້ກະຫຼາຍຕັງຢູ່ໃດ໋. ແມ່ນ 4-5 ພັນ ບໍ່ຈັກ. ກຸງພັດມັນກໍກັບເນາະ. ຕ້ອງສະຫຼະແຫຼະ. ແຕ່ວ່າຊື້ໃໝ່ໄດ້ຢູ່ຕິ? ເນາະ ຫັ້ນເລີຍ. ວ່າແຕ່ນັອດນີ້ ຕ້ອງໄປຊື້ນັອດເດີ. ນັອດພ້ອມ. ມັນດົນຫຼາຍໃຊ່ພີ່ນ້ອງ ຈົນແບບຂີ້ສະໜິມ ບໍ່ເປັນຂີ້ສະໜິມ. ຈົນມັນຊິມີເປັນຫົວນັອດ. ໂອ້ ຢ້ານຊີນຕົວນີ້ແຫຼະ ຄິດວ່ານະ. ເຮົາກໍບໍ່ຮູ້ວ່າມັນເປັນຕົວໃດ ແຕ່ເຮົາກໍປ່ຽນຊີນມັນກ່ອນ ວ່າອາການມັນ ອາການເບື້ອງຕົ້ນ. ສຽບໄຟແລ້ວໄຟເຂົ້າ ໄຟເຂົ້າ ໄດດັງ ນ້ຳບໍ່ຂຶ້ນ. ຢ້ານຊີນມັນ ກັບເພິ່ນຊິປ່ຽນ ລູກບີ ລູກບີ ລູກປືນ. ຖ້າປ້ຳນ້ຳໄດ້ດັງ ດັງແຮງ ສະແດງວ່າລູກປືນຈ່ອຍ. ກໍຊິວ່າ ອ້າວ ຄືເຮັດຈັ່ງຊີ້ ຫົວຕົວນີ້ມັນຕາຍແລ້ວເດ້. ໄປຍົກໃສ່ຢູ່. ໂອ້ ກິນແຮງເລີຍ. ຄືກັບກິນນ້ຳເສຍຢູ່ກຸງເທບ. ແລ້ວເຈົ້າຂອງເນາະ. ເປັນເຈົ້າຂອງ. ແລ້ວກໍມີແຕ່ມ້າງທຸກຄົນເລີຍ ກໍເລີຍວ່າ ບ່າວນົງເພິ່ນເບິ່ງນຳເລີຍ. ເທື່ອໜ້າຈັ່ງຊິໄດ້ມ້າງເອງຫັ້ນນະ. ຄັນເຍອະລອງຜິດລອງຖືກກໍໄດ້ຢູ່ເນາະ ແຕ່ຢ້ານໄດ້ຊື້ໃໝ່. ເພາະວ່າບ່າວນົງລອງແລ້ວເຄື່ອງໜຶ່ງ ເພິ່ນມ້າງເຄື່ອງໜຶ່ງແລ້ວເດ້. ຈົນຕາຍ ຕາຍຈົນໄດ້ມາສ້ອມຄືນ. ອໍ ຕົວດຳຫາເລີຍ. ຕົວນີ້ມັນອັນນັ້ນນ້ຳເນາະ ພັດນ້ຳຕະຫຼອດ. ມັນເອົານ້ຳປະຕິກູນ. ແຕ່ຕົວນີ້ໄມ່ມີຕົວລັອກເລີຍ ເອົາເລີຍ. ແຕ່ມັນຄືບໍ່ອອກ. ຈິງມັນບໍ່ໄດ້ ບໍ່ແໜ້ນ. ບໍ່ໄດ້ແໜ້ນປານນີ້. ຕົວລັອກຕົວນີ້ ຕົວສຳຄັນເລີຍແຫຼະຕົວນີ້. ມັນມີຕົວລັອກນ້ອຍໆນີ້ແຫຼະ ຢ້ານແກ່ເປື່ອຍນະ. ເພາະມັນຫາຊື້ຍາກເປັນນະ. ມັນເປັນແບບ ຕົວນ້ອຍໆນະ ແນວລັອກ ກິບໂຊນະ ບອກແບບນັ້ນ. ຕ້ອງເອົາຄີມບໍ່?ປະມານ ອັນມາກັດຂີ້ສະໜົມຈົນວ່າກັດບໍ່ລົງ. ເມື່ອຄືນນີ້ລາວມີແຕ່ຄ້າງວັນນີ້ຕົວະ. ລົງທ້ອງເນາະ ເມື່ອຍເດ້ ສ່ຳລົງທ້ອງ. ບໍ່ ເມື່ອຄືນນີ້ລາວເປັນແບບໃດ? ແບບເມື່ອຍ ເວົ້າມີແຕ່ອ່ອນ ແລ້ວເວົ້າເພິ່ນກໍມີໃຫ້ເຈີນະ. ເວົ້າໄປຜູ້ດຽວ. ແລ້ວຕອນເຮົາຖາມກໍຄື ເຮົາເຈີນີ້ ເຈີກໍມີເຮົາເຈີນີ້ ເວົ້າແບບຄືຄົນຈະນອນຈະຕື່ນ. ຄືລືມຄືລື. ເມື່ອຍແລ້ວ. ດຽວນີ້ຊິພາໄປຕັດຫອມ ຢ້ານເສຍ ເພາະວ່າຍັງເຮົາໃສ່ບໍ່ຖີ່ພໍເຈົ້າ. ເຄີຍເດ້ ຕ້ອງຈົນໄດ້ງັດນີ້ຈົນແຕກອອກ ເພາະວ່າມັນອອກຍາກ. ເຄີຍເຫັນເຄື່ອງຕໍ່ ມັນກໍບໍ່ໄດ້ເນາະ. ໂອ້ ດີນີ້ຢູ່ໝ່ອງນີ້ເດ້. ຢູ່ ຕົວນີ້ ມັນຕ້ອງເອົາອອກເບິດ. ແມ່ນແລ້ວ ມັນຕ້ອງເອົາອອກ ລູກປືນມັນຢູ່ນີ້ ມັນຈະໄດ້ອອກ. ຮຽນຢູ່ນີ້ກໍມີອີກ. ໝ່ອງນີ້ ໝ່ອງນີ້ ອັນນີ້ ອັນນີ້ ເຮົາກໍຕ້ອງໄດ້ເອົາຕົວນີ້ອອກຢູ່ແລ້ວເນາະ. ຕ້ອງເອົາຕົວນີ້ອອກ ຕົວນີ້ອອກຊື່ໆບໍ່ໄດ້ ຕ້ອງຕົວນີ້ອອກນຳ. ນະ ຢ່າພາກ ເພາະດຽວມັນຄຸມຕົວນີ້ໄດ້ ຫຼືຊິເອົາ ມັນນັອດຕິດ ມັນເອົາອອກເລີຍ ດຽວມັນໄປສູນລົດທ້ອງລົດນີ້. ຫຼືວ່າມັນອັນນັ້ນໄດ້ບໍ່? ອັນນີ້ແຫຼະ ສົບອັນນີ້ມັນປຸດອອກເລີຍໄດ້ບໍ່? ແລ້ວກໍເອົາຕົວນີ້ດັນຂຶ້ນມານະ. ຄັນວ່າ ບໍ່ໄດ້ເດ້ ຢ້ານມັນຕິດ ເພາະວ່າລູກບີມັນຢູ່ຊ່ວງນີ້ ແລ້ວມັນຕິດ ມັນເປັນຊ່ວງເດ້ ມັນເປັນພັກ. ມັນຈະບໍ່ສາມາດທາງອອກມາພີ້ເລີຍ. ລູກບີ. ແມ່ນເດ້ເນາະ. ເຮົາຊິສັ່ງຊັ້ນໄດ້ຊັ້ນ ມາຕົວນີ້ບໍ່ຢາກ ບໍ່ຕີງເລີຍ. ປ້າດ ຈິງໆ ຕົວນີ້ນະອອກງ່າຍສຸດ. ເນາະ ອັນນີ້ ອັນນີ້. ດ້ແບບງຶບງັບງຶບງັບນີ້. ມັນແຕກນີ້ແປກ. ໂອ້ ນີ້ຊີນຕົວນີ້ ນີ້ຊີນຕົວນີ້ກໍຕ້ອງປ່ຽນ. ອັນນີ້ງຶບງັບ. ຫຼືວ່າເຂົາເຮັດຕໍ່ນີ້ບໍ່ ຕໍ່ກຽວນີ້ບໍ່? ບໍ່ ມັນເປັນຢາງ. ບໍ່ ມັນເປັນອາລູມິນຽມ. ຕ້ອງສະຫຼະເລີຍ ເຮັດໃຫ້ມັນເປັນຮູທາງລຸ່ມ ເຮົາຄ່ອຍຕອກ. ແມ່ນຄັບ ແມ່ນ. ປົກກະຕິມັນກໍໄດ້ ຕົວນີ້ແຫຼະງ່າຍ. ບັດເຮົາກໍສຸກມາໂລດ. ມີແຕ່ຮັກສາ ລອງ ຕົວນີ້ນີ້ເປັນອັນຊີນມັນນະ. ຊີນມັນຕ່າງຫາກ. ຊີນມັນ ໂຕຊີນມັນຢູ່ທາງລຸ່ມນີ້. ຕົວນີ້ເຕັງ ຄົນຕີບໍ່ ຄົນຕີ. ລືມ ບໍ່ໄດ້ເລີຍ ຄິດວ່າໜ້າຈະຊີນຊຸບລົງປຶບ ແລ້ວເອົານັອດຕົວນັ້ນມາຫັນໃສ່ອີກປັບ. ເຫັນບໍ່ທີ່ມັນເປັນຂຸຍຂຶ້ນມານະ. ຄັນຊິຊີນກໍຊີນຢູ່ລຸ່ມພຸ້ນນະ. ມັນຊາທີແລ້ວ. ເອົາເລີຍ. ເນາະ ອັນນີ້ເນາະ ເນາະ. ສຸກແລ້ວນີ້ ນີ້ຈະພະຍຸງໄວ້ເດີ. ໂອເຄ ຊິມີວົງບໍ່? ປ່ຽນເຄວງນີ້ກໍຍາກ. ຢ້ານຕົວນີ້ໝົດເລີຍ ຕົວນີ້. ຕົວກັດສະໜິມຈົນບໍ່ຍອມ. ເຢ້ ຮຽບຮ້ອຍ. ມັນເປັນຄືນັອດເນາະ. 19 ຂ້ອຍມີຢູ່ຕົວນີ້. 19 21 21. ອັນນີ້ລູກບີຕົວ ຕົວ ແມ່ນບໍ່? ມີບໍ່ 21 ຢູ່ນີ້? ບໍ່ ມີ 11 ບໍ່? ຊິບໍ່ແມ່ນລູກບີຕິ? ບໍ່ແມ່ນລູກບີຕິ? ອ້າວ ຝືດອີ່ຫຼີ. ເອົາຕົວນີ້ອອກ. ກ່ອນອື່ນເອົາຕົວນີ້ອອກໃຫ້ໄດ້. ສັງເກດ ໂອ້ ບໍ່ແມ່ນ ຕົວນີ້ມັນມາກັບອັນ ໂອເຄ ມັນເທມາງົງແລ້ວ ເອົາຕົວນີ້ອອກ. ຕ້ອງຕົວນີ້ເອົາອອກແນ່ນອນເລີຍ ເພາະວ່າຕະກີ້ມັນຕ້ອງຊຸບເຂົ້າກຶບ. ອັນນີ້ມັນ ຄືວ່າຕົວນີ້ມັນເປັນກ້ອນ ມັນເປັນເຫຼັກເນາະ. ເປັນອາລູມິນຽມ. ມັນບໍ່ແມ່ນ ມັນເປັນອາລູມິນຽມ ມັນເປັນໄຂກະແຈຢ່າງດຽວ ແຕ່ວ່າມັນເປັນກຽວລົງຮອດລຸ່ມບັດນີ້. ເຮົາຂີ້ເລນໝົດແລ້ວ. 21 ກໍຄືຕອນນີ້ກໍຊິໄດ້ເອົາຕົວນີ້ອອກອີກ ທຸກຄົນເອີຍ ນີ້ເຫັນບໍ່? ບ່ອນນີ້ເດີເນາະ ກໍຄືບ່ອນນີ້ ເອົາອັນນີ້ອອກ. ດຽວບ່າວບັງໄປເອົາອັນນັ້ນກ່ອນ ໄປເອົາພວກອຸປະກອນມາອີກກ່ອນເນາະ ຄີມທຸກຄົນ. ຕອນນີ້ກໍຄືຊິປົກອຸປະກອນໄວ້ກ່ອນເນາະ ຢ້ານຝົນມາຕົກ. ທີ່ບ່າວໜູຊື້ເຄື່ອງໃຫ້ຢູ່ເມືອງຊົນເນາະ. ນີ້ແຫຼະ ໄປຫາປ່ອຍງົວປ່ອຍອັນນັ້ນອີກກ່ອນທຸກຄົນເອີຍເນາະ. ແລ້ວກະພຸ້ນແຫຼະ ຖ້ານ້າບ່າວມາ ບ່າວນົງມາ ຈຶ່ງປະກອບນະທຸກຄົນ. ໄປ ກໍຄືຫາເງິນໄປອັນນັ້ນກ່ອນ ໄປເບິ່ງເງິນຊື້ເຄື່ອງເນາະ. ໄປ ຄືຊິມາປ່ອຍງົວທຸກຄົນເອີຍ ປ່ອຍງົວອອກຄອກກ່ອນ. ເບິ່ງແດ່ ງົວກໍຈ່ອຍໆ ພີ່ນ້ອງເອີຍ ປ່ອຍໄປກິນທຳມະຊາດເນາະ ໄປກິນຫຍ້າກິນໃບໄມ້ໄປຊັ້ນ. ເບິ່ງແດ່ ບໍ່ຄືງົວແຖວອາດສະພອນແຖວນັ້ນເດ້ ງົວເຂົານະປ່ອຍໄປກໍຕຸ້ຍໆ. ເບິ່ງງົວ ບໍ່ຈ່ອຍເລີຍເນາະ. ໂອ້ ຢູ່ບ້ານນີ້ວ່າຊີ້ລະທຸກຄົນເອີຍ ເຫັນແຕ່ງົວຈ່ອຍໆ. ໄປ ໄປ ໄປ. ບັດນີ້ກໍນ້າບ່າວຊື້ເຄື່ອງມາປະກອບຖ້າກັນແລ້ວທຸກຄົນເອີຍ. ນີ້ 10 ອັນນີ້ 16 16. ອນນີ້ກຳລັງປະກອບຊິ້ນສ່ວນໄດ ພໍ່ແມ່ພີ່ນ້ອງເອີຍ. ຊີ້ນມັນ ພໍ່ແມ່ພີ່ນ້ອງ ຊີ້ນໄດ. ຊີ້ນໄດນະຄັບ ຊີ້ນໄດ. ມັນບໍ່ປຶກລົງໂລດ ມັນຕົວນີ້ມັນຕົບແລ້ວເນາະ ແຕ່ວ່າຄັນເຮົາຢູ່ນອກນີ້ມັນເຮົາຄືກັນ. ມັນກໍແບບນີ້ ນີ້ຢູ່ຄຸງເນາະ ຫຼືວ່າຕົວນີ້ຢູ່ໃນ ບໍ່ ມັນອັດໄວ້ເນາະ ຕົວນີ້ ຕົວນີ້ມັນອັດ. ໃສ່ປະ. ຢູ່ຫັ້ນຕິ ຢູ່ຫັ້ນຕິ ມັນສູງເນາະ. ມັນຄົມຊື່ໆນະ. ໃສ່ຢູ່ ເຈັດ ເຈັດ. ອະນາຄົດມັນດຶງອອກຍາກ. ມັນຄົມ ຄຸຍມັນແດງເລີຍ. ປົກກະຕິມັນຕ້ອງຄົມເນາະ. ເອົານີ້ໃຫ້ມັນໄດ້ ຈັບເຖິງ. ນີ້ມັນຫຼຸດຂຶ້ນມານີ້ນະ ມັນມີລົບ. ເພາະທີ່ຈິງມັນຕ້ອງຕີງຢູ່ທີ່ ມັນຕ້ອງແມ່ນຈັ່ງຊີ້ຢູ່ແລ້ວ. ຖ້າມັນຊິເປັນຈັ່ງຊີ້ ມັນກໍ ຕົວນີ້ຊິບໍ່ແໜ້ນ. ມັນຊິບໍ່ຄົມຕົວນີ້ແນ່ ຖ້າມັນເຮັດຈັ່ງຊີ້ ຖ້າມັນເຮັດຈັ່ງຊີ້ ສະແດງມັນຕ້ອງເຕັງຕົວນີ້ແນ່ ມິດທິດ. ແມ່ນ ມັນຊິມີສອງບັນຫາ ຈະເປັນແບບນີ້. ເອົາວ່າຕົວນີ້ຊິຍາວໂພດ. ຕອກຈ້ຳໄປທຸກອັນ ຄ້າຍໆວ່າລູກບີກັບໂຄຍມັນນະ. ມັນກໍມີຜັກຂອງມັນ ມັນກໍຢູ່ທີ່ ມີຜັກຂອງມັນ ຕົງນີ້ມັນຕົງ ອື່ນບໍ່ໄດ້ຕົງ. ບໍ່ເຂົ້າຮ່ອງຊັ້ນນະ. ຕົວເຂົ້ານີ້ມັນເຂົ້າແລ້ວ ບັນຫາຄືນັອດມັນບໍ່ເຖິງ. ຕົວນີ້ອີກບໍ່? ມີແຫວນ ມັນມີແຫວນຮອງຢູ່ອັນໜຶ່ງ. ບໍ່ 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 ນີ້ ນີ້ ນັ້ນແຫຼະ. ໂອ້ຍ ຮອງຢູ່ເທິງບໍ່ ຫຼືຮອງຢູ່ ຮອງຢູ່ເທິງ. ເຖິງບາງອ້ອ ຂາວຢູ່. ເຮັດບໍ່ພໍນະຕົວນີ້. ເຫັນບໍ່ບາດ ຂຶ້ນເພິ່ນເລີຍ. ບໍ່ໄດ້ບາດນີ້ ບໍ່ຈັກແນວວ່າແລ້ວເດ້. ລືມໃສ່ແຫວນ. ນະ ພໍດີເລີຍ. ເອົ້າ ທາກາວໃສ່ໜ້ອຍໜຶ່ງ ຈັກວ່າຊິແຫ້ງແບບກາວ ຍັງບໍ່? ອ່ະ ພີ່ນ້ອງເອີຍ ຊິໄດ້ປະກອບແລ້ວເດີບາດນີ້. ທາກາວຊະກ່ອນ ທາກາວ ກາວກັນອັນນັ້ນວະ ກັນຊຶມ ກັນ ກັນຊຶມ. ປະກອບຮຽບຮ້ອຍແລ້ວ ເພາະວ່າຊີນມັນ ມັນ ຊີນມັນດົນແລ້ວ ແລ້ວມັນອັນແຫ້ງ ມັນກອບນະທຸກຄົນ. ພາກັນແປງແຕ່ໄດນີ້ແຫຼະ ພາກັນແປງແຕ່ໄດ ຊິຊື້ກໍແພງ. ແຕ່ຍິ່ງອັນໃດບໍ່ໄດ້ຕາຍ ອັນນີ້ເຮົາ ແປງໃຫ້ມັນແບບຄືນສະພາບແດ່ທຸກຄົນເອີຍ. ຄັນປະໄວ້ດົນ ຊິແປງບາດດຽວກໍຢ້ານມັນໜັກຫັ້ນນະ ຢ້ານຊິເສຍໜັກ ເສຍຫຼາຍ. ໃສ່ແລ້ວກໍປະໄວ້ຊົ່ວໂມງໜຶ່ງໃຫ້ກາວແຫ້ງ ຈັ່ງໃຊ້ງານ. ໂອ້ ໄມ້ຕົວນີ້ ເຄື່ອນໄປເຄື່ອນມາລາວ. ຈັບມາກະ ຈັບບໍ່ໄດ້ກະມ້າງອີກ. ເອົາຕົວນີ້ເລີຍ. ກ່ຽວກັບພີນີ້ແຫຼະບາດນີ້ເນາະ. ຕົວຈິງວ່າແລ້ວມັນດົນ ຈັກປີ. ເນາະ ກວ່າປີ ພໍລະ ກາວຈົນແປດອອກ ຈັກແນວບໍ່ແນ່ ຕຶງເລີຍເນາະ. ໄປຢ້ານເພິ່ນອັນນັ້ນອີກ ໂປ້ກະມັກເຮົາກິນເດ້ພີ່ນ້ອງເອີຍ ອັນເຫຼັກອັນນີ້ກໍໄດ້. ມັນກິນ ລືມໃສ່ອັນນີ້ ເຫັນບໍ່ ຕົວນີ້ເຊື່ອ ໝ່ອງກາງ. ກາງນີ້ເນາະ ເປັນຫຍັງດອກ. ຄືຊິບໍ່ມີຫຍັງ ວ່າເນາະ ເຮົາອັດຂ້າງນີ້ໄວ້ແລ້ວເນາະ. ຕົວນີ້ນີ້ມັນຊິເປັນອັນນັ້ນຢູ່ບໍ່ ກະດອນໃຫ້ດອກຕິ. ມັນກໍມີແຕ່ບີມັນນັ້ນລະຫວາ. ມັນກັນນ້ຳເຂົ້າມາ. ມັນກັນນ້ຳມາຈາກນີ້ເຂົ້າມາພີ້. ຢ້ານເປັນສະໜິມ. ຖ້າມັນບໍ່ຮົ່ວມັນກໍບໍ່ເປັນຫຍັງດອກ. ຕົວນີ້ຄືໃບພັດມັນເດ້ພີ່ນ້ອງ ບ່ອນໃບພັດມັນເປັນ ຕ້ອງເຄາະແຮງໆ ເພາະສະໜິມ ສະໜິມກິນເບິດແລ້ວພີ່ນ້ອງເອີຍ. ຮຽບຮ້ອຍ ລອງໄຟ ຫາຕໍ່ໄຟ. ບລູທູດກົດ ເອີ ຊິຕຳກ້ອງຫັ້ນເລີຍ. ທີມງານປົກ ແມ່ນທີມງານສູ້ ທີມງານປົກເນາະ. ຕົວນີ້ມັນຈົນຫ່ຽນ ນ້ຳມັນເຄັມເນາະ. ສະເພາະເທື່ອເຮົາໄດ້ ໄດ້ ໄດ້. ຕົວນີ້ກໍຕ້ອງດຸ 14 ເດ້ 14 10 ອັນນັ້ນ ຕົວໃຫຍ່. ອ່ະ ດຽວໄປເປີດກ່ອນພີ່ນ້ອງ ເບິ່ງເດີບາດຕົວນີ້. ຖ້າຟັງນະພໍ່ແມ່ພີ່ນ້ອງ ຖ້ານ້ຳມັນອອກກໍໄດ້. ບໍ່ ເອີ ແມ່ນເລີຍນະ ສຽງງຽບກວ່າເກົ່າເດ້ບັດນີ້. ງຽບຢູ່ບໍ່ວະ? ເອີ ມັນກໍດັງຈອດໆໆ ງຽບນະ. ເດັກຄຸ ໂອເຄ ພໍ່ແມ່ພີ່ນ້ອງ ໃກ້ແລ້ວ ໃກ້ແລ້ວ ອັນເຕັມເລີຍນີ້ ໃກ້ແລ້ວນີ້. ກົດສາຍໄຟຊ້ຳບະ. ແຕ່ລະໃຫ້ເດ້ ເດ້ ນັ້ນ ອັນເລີຍ ມັນກໍໄຫຼລົງໄປເລີຍ. ແມ່ນບໍ່ນໍບາດນີ້? ໂອ້ ຢ້ານບໍ່ແມ່ນແລ້ວບາດນີ້. ຫາອີກ ຫາອີກ. ປ່ຽນສາຍຕົວນີ້. ເອົາຈັກສອງຄູ່ເບິ່ງ. ຄັນວ່າສອງຄູ່ນະຍັງບໍ່ເຕັມລະແມ່ນແທ້ໆ. ແມ່ນ ຢ້ານທາງລຸ່ມແຫຼະ. ບໍ່ໄດ້ປ່ຽນ ບໍ່ໄດ້ປ່ຽນກໍຊິໄປຢູ່. ອັນເປີດປັບບໍ່? ມັນຂຶ້ນຄືເກົ່າແລ້ວເນາະ ອັນນັ້ນມັນເນາະ. ມາຫາຢຸດກະຊິໄດ້ອັນນີ້. ແມ່ນ ຟັງສຽງເດີພີ່ນ້ອງ. ຊ້ຳຫາຍນ້ຳລົງທະເລເລີຍ. ບໍ່ເຕັມ. ເຮັດສະໝ້ອຍເລີຍພີ່ນ້ອງເອີຍ ເຮັດຈັ່ງໃດລະບາດນີ້? ຫາໝ່ອງຟິວກໍບໍ່ມີນະ. ມີແຕ່ຍັນບໍ່ເອົາເນາະ ເອົາຕົວລຸ່ມ ຕົວລຸ່ມ. ແຕ່ມັນຢູ່ຕົວໜຶ່ງບໍ່ ຫຼືສອງ? ຂະຫຍັບຂະເຫຍື້ອນມັນກໍ ບາງທີມັນຄ້າງເນາະ. ໃສ່ຈົກໆນະ. ຈະລອງເປີດໄດ້ບໍ່? ຂ້ອຍຊິຫາຍລົງເລີຍ. ຂຶ້ນຢູ່ ອອກບໍ່? ເອົາບໍ່? ຮະ? ສຽງດັງແລ້ວບໍ່? ໄກກວ່າເກົ່ານະ ຊິມາຫຼຸດນະ. ມັນມີຂຶ້ນຊັ້ນນະ ຂອງເຈົ້ານີ້ເປີດນີ້ມັນອັນນັ້ນເນາະ ສູງຂຶ້ນ ຫຼືວ່າມັນຕ້ອງຜ່ານຕົວນີ້ບໍ່? ອັນນີ້ມັນຕັດໄວ້ ມັນປິດຮູ ປິດຕົວນີ້ ປິດຮູ ເບິ່ງ ເບິ່ງ ບໍ່ ຄັນຕັດສະແດງວ່າມັນອັນນີ້ ບໍ່ປິດ. ບໍ່ຂຶ້ນ. ນ້ຳມັນອອກຢູ່. ແຕ່ມັນແຫ້ງ. ຄືຂອງຂ້ອຍນະ ເປີດໂຕນີ້ ເປີດບໍ່ຈຳ ເປີດໜ້ອຍ ໜ້ອຍໜຶ່ງ ເປີດສະເລ່ຍໜ້ອຍໜຶ່ງ ເພາະວ່າຄວາມດັນມັນບໍ່ແຮງ. ຄັນເຮົາເປີດບໍ່ຈຳແລ້ວ ຮູມັນໜ້ອຍແລ້ວມັນແຮງ. ຄວາມດັນມັນອອກມາແຮງ. ແຕ່ກ່ອນນະ ຄັນເປີດຈຳປຶບ ນ້ຳບໍ່ໄຫຼເລີຍ. ຊິຄືກັນເດ້ຈ້ະ ຕ້ອງໄດ້ຊື້ອັນນັ້ນມາໃສ່ອີກເນາະ ຕົວປິດເປີດເນາະ. ໂອ້ ກໍຖືວ່າມັນຟິວ ຄືຊິບໍ່ແມ່ນເດ້ ກາວກໍຍັງ ເຮົາຢ້ານແຕ່ອັນໂຕລັອກມັນນັ້ນນະ ຢູ່ລຸ່ມ ຢູ່ໝ່ອງນີ້ບໍ່? ບໍ່ ຢູ່ລຸ່ມ ມັນຊິມີໂຕອັນ ໂຕດູດນ້ຳຢູ່. ໂຕມັນເປັນຈັ່ງຊີ້ນະ. ວ້າວ ວ້າວ. ເຮົາໃສ່ໄປໃນນີ້ກ່ອນ. ໄດ້ຢູ່ ແຕ່ມັນແຫ້ງ ແຕ່ບໍ່ແຫ້ງ. ແລ້ວກະສຽງມັນກະເບົາ. ເພາະວ່າເຮົາປ່ຽນລູກບີ ສຽງນີ້ງຽບເລີຍ. ລູກປືນມັນເກົ່າແດ່ ແລ້ວກະມັນບໍ່ມີຈາລະບີ. ອັນນີ້ຈາລະບີກະອັດເອົາໄປຫຼາຍເຕີບ ພີ່ນ້ອງເອີຍ ເຕັມເລີຍ ສົມຄວນ. ເພາະເລື່ອງໃດນີ້ ສອງສາມເທື່ອຍັງຊິແລ້ວ. ເທື່ອແລກນີ້ ອັນນີ້ໃສ່ຫຼາຍນະນີ້. ມັນຍັງບໍ່ແຫ້ງ. ມັນມີເປັນເນາະ ໂຕນີ້ ມີເປັນໂຕນີ້ນະ. ຢ້ານໄດ້ ຢ້ານມັນຟິວ. ຄັນມັນຟິວນີ້ຄືບໍ່ໄດ້ເລີຍເດ້. ສົມມຸດວ່າມັນ ຄືວ່າຈັ່ງໃດລະ ມັນມີຮູລົມເນາະ. ມັນຈະໄມ່ໄດ້ເລີຍນີ້. ນີ້ ມີແຕ່ຈັກໜ້ອຍຍັງມາເປີດເບິ່ງອີກເນາະ. ຖ້າມັນມີໄດ້ແລ້ວກະຈັ່ງເຕີມໃໝ່ ຈັ່ງເຮັດມັນ ພໍ່ແມ່ພີ່ນ້ອງເອີຍ. ມາຕິດໃສ່ໝ່ອງນີ້. ນີ້ຄື ປ່ອຍອອກໜ້ອຍໜຶ່ງ. ຊິໄປຊື້ເອົາອັນນີ້ແລ້ວນີ້ເນາະ. ຂະໜາດນີ້ຫາຍລົງມັນຍັງ ນ້ຳບໍ່ຢູ່. ບໍ່ຮູ້ວ່າປິດແລ້ວມັນຊິ ປິດແລ້ວນ້ຳມັນຊິຂຶ້ນມາອີກບໍ່ ຍາມເຮົາມາເປີດ. ສ່ວນຫຼາຍນະ ຄັນແປງປຶບ ໄປເລີຍ ໄປເລີຍ. ຫາຍກອກນ້ຳລົງໄດ້ເທື່ອທຳອິດ ເທື່ອທີສອງກໍກອກຄືເກົ່າບັດນີ້. ອັນນີ້ເລີຍນີ້ ຫາກະແປງລ່າສຸດຈັ່ງໄດ້. ແຕ່ກີ້ຫັ້ນ ໄດ້ຫາຍຕະຫຼອດ ຕະຫຼອດນະ. ອັນນັ້ນ ອັນນັ້ນບໍ່? ບັດນັ້ນເດ ບັດນັ້ນຈະແປງໂຕນີ້. ແລ້ວບັດນີ້ດົນໆໄປເພິ່ນ ເອົ້າ ບໍ່ໄດ້ກອກ. ກະກ່ຽວກັບໂຕນີ້ນະ ຄິດວ່າ. ໃຫ້ມັນ ຄັນບໍ່ກ່ຽວກັບໂຕນີ້ກະໂຕໃນຫັ້ນ. ໂຕວາວມັນຫັ້ນແຫຼະ ມັນເກັບນ້ຳໄມ່ຢູ່ເນາະ ຊີນມັນຫັ້ນແຫຼະ ບໍ່ ມັນຟິວ. ຄັນມັນມີລົມໜ້ອຍໜຶ່ງກໍຄືບໍ່ໄດ້ເລີຍນະ. ພີ່ນ້ອງເອີຍ ຄລິບນີ້ກໍຊິໄດ້ຈົບໄວ້ພຽງສ່ຳນີ້ເນາະ ກໍຄື ແລ້ວຈຶ່ງມາເປີດເບິ່ງໃໝ່ເນາະ ຖ້າມັນບໍ່ໄດ້ກໍຊິມາຕໍ່ກັນຢູ່ໃນຄລິບຕໍ່ໄປເດີ ວ່າຊິແປງໂຕໃດມັນອີກຫັ້ນນະ ຊິເບິ່ງໂຕໃດມັນອີກເນາະ. ຊື້ໄດ້ຈຸ່ມ ຊື້ໄດ້ຈຸ່ມກະ ຈົບເລີຍ 5000 ພຸ້ນແຫຼະເນາະ. ຂອງແທ້ ໄດ້ຈະຫຼວດ 5000 ພຸ້ນແຫຼະພີ່ນ້ອງເອີຍ. ໄດ້ຈຸ່ມ ຈຸ່ມລົງພຸ້ນ ເນັ່ງຊ້າຍໄປເລີຍ ຕໍ່ເທື່ອນີ້ສະບາຍ ຖ້າມີເງິນໃນກະເປົານະ. ໜ້າໂຕງໍ ໜ້າໂຕງໍເລີຍພີ່ນ້ອງ ເກັບເຄື່ອງເກັບຂອງກ່ອນບາດຕອນນີ້. ເບິ່ງເດີພີ່ນ້ອງ ປົກກະຕິນີ້ມັນຊິແຮງກວ່ານີ້ເດ້ ຄັນເຮົາເປີດນະ. ອັນນີ້ຫາຄ່ອຍໆໜຶ່ງທຸກຄົນເດີ. ມີງົວເປັນນຳຫຍັງຕາຍຄັກບາດນີ້. ກະຂອບໃຈບ່າວນົງເດີ ທີ່ມາແປງໄດໃຫ້ເນາະ. ເພິ່ນກະເສຍສະຫຼະເວລາ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນກະບໍ່ໄດ້ໄປຖ່າຍຄລິບຊ້ຳຕອນເຊົ້າ ກະໄດ້ພາເຮັດອັນນີ້ໃຫ້ບ່າວບ້າງ ຂາແປງໄດຊ່ອຍບ່າວບ້າງ ພີ່ນ້ອງເອີຍ. ໃຫ້ມີຄົນຕິດຕາມຫຼາຍໆ ພີ່ນ້ອງເນາະ. ກະເຂົ້າໄປຕິດຕາມຊ່ອງເພິ່ນເດີ ບ່າວນົງ ພໍ່ແມ່ພີ່ນ້ອງ. ກະຄືຊ່ອງໜຶ່ງ ກະຄືຝາກເຮົາໄປຕິດຕາມຊ່ອງຢູທູບເອື້ອຍທິບເນາະ. ເອື້ອຍທິບ ທິບ ສາວແກ່ງແຫ່ງເມືອງຊົນເນາະ ພີ່ນ້ອງ. ກະຄືຊ່ອງເກົ່າເພິ່ນນະ ທິບສາວລາວ ແລະຖືກອັນນ່າ ປິດສ້າງລາຍໄດ້ ພໍ່ແມ່ພີ່ນ້ອງ. ກະເຮົາໄປຕິດຕາມເພິ່ນເດີ ພີ່ນ້ອງເດີ. ມື້ບ່າວບ້າງກະຖ້າວ່າງໆແຫຼະ ບ່າວບ້າງຢາກໄປຫາເພິ່ນແຮງໆ ດຽວນີ້ເນາະ. ກະຄືຢາກໄປໃຫ້ກຳລັງໃຈເພິ່ນ ພໍ່ແມ່ພີ່ນ້ອງ ເພາະວ່າຕອນທີ່ຂ້ອຍຍັງບໍ່ທັນໄດ້ເປີດສ້າງລາຍໄດ້ ກະເພິ່ນເປັນຄົນເຮັດໃຫ້ ເພິ່ນເປັນຄົນບອກ ຄົນອັນສອນຕະຫຼອດ ພໍ່ແມ່ພີ່ນ້ອງເນາະ. ຂ້ອຍກະຄິດເຫັນບຸນຄຸນເພິ່ນ ພໍ່ແມ່ພີ່ນ້ອງ ຢາກໄປຫາເພິ່ນຕອນນີ້ ແຕ່ວ່າແມ່ຂ້ອຍມາພຸ້ນແຫຼະ ຂ້ອຍຈຶ່ງຊິແຊັດຫາເພິ່ນ ແລ້ວກະຈຶ່ງໄປຫາ ພໍ່ແມ່ພີ່ນ້ອງ. ຂ້ອຍຊິປິດໂຕນີ້ ໂຕນີ້ມັນກະບໍ່ໄດ້ແຫ້ງເດ້ນີ້ ເຫັນບໍ່? ຂ້ອຍປິດກ່ອນ ໃຫ້ມັນໄປອອກຢູ່ພຸ້ນ. ໄປທຸກຄົນ ຂອບໃຈຂອບຄຸນ FC ເດີ ທີ່ມາຕິດຕາມຮັບຊົມໃຫ້ກຳລັງໃຈ ພໍ່ແມ່ພີ່ນ້ອງເອີຍ. ວິດີໂອໜ້າພໍ້ກັນໃໝ່ທຸກຄົນ ຂອບຄຸນຄັບ.